ຢູ່ດີມີແຮງຄືເກົ່າແຫຼະເນາະ ເອື້ອຍລອຍເນາະ. ບໍ່ໄດ້ເປັນຫຍັງຕິຊ່ວງນີ້? ບໍ່ໄດ້ເປັນຫຍັງ. ບໍ່ໄດ້ເປັນຫຍັງເນາະ. ຝາກບອກ FC ເພິ່ນແດ່. ຊ່ວງນີ້ບໍ່ໄດ້ເປັນຫຍັງ. ໂດຍ. ຢູ່ດີມີແຮງຄືເກົ່າ. ໂດຍ. ຕ່າງແຕ່ວ່າອາກາດເປັນຈັ່ງໃດ? ອາກາດຮ້ອນ. ຮະ? ອາກາດຮ້ອນ. ຮ້ອນຫຼືໜາວ? ໜາວ. ໜາວ. ເນື້ອງອກ ອາກາດໜາວ ອາກາດ. ເອົາອີ່ຫຍັງແທງ? ເອົາໄມ້ນີ້ບໍ່? ບໍ່. ເຂັມ. ຈັກເອົາເຂັມອີ່ຫຍັງອີ່ຫຍາ ເຂັມອີ່ຫຍັງແຫຼະ? ເຂັມສັກຢາເຂົານະ. ແມ່ນ. ເຈັບອີ່ຫຼີເນາະ. ມັນບໍ່ແມ່ນເຂັມອັນນັ້ນ. ມັນຄ່ອຍນອນຄືນນີ້ມັນບໍ່ຫຼັບເລີຍ ເຈັບອັນນີ້ນະ ເອີຍ ຖືກອັນນີ້ອີກ ມັນຖືກ ເຈັບອັນນີ້ອີກ ມັນຖືກເສັ້ນນັ້ນນະ ໄປເຈັບອັນນີ້. ຄິດຈັ່ງໃດຄືຢາກບ້ອງຫູ? ຢາກ ຢາກບ້ອງ ຢາກຕ່າງ ຢາກໃສ່ຕ່າງຫູ. ເຈັບຂະໜາດຢູ່ນີ້ ເຈັບອັນນີ້ ເຈັບອັນນີ້ ເພິ່ນລຸກບໍ່ໄດ້ນີ້. ເປັນອາທິດປະມານຈັ່ງຊີ້ ອາທິດກວ່າປະມານຈັ່ງ ເບິ່ງນີ້ ສຽງ ຟັງສຽງບ່າວນົງກໍຮູ້ແລ້ວ ພໍ່ແມ່ພີ່ນ້ອງ ສຽງຄືເປັນຫວັດ ຈະມູກຕັນແດ່. ບັດນີ້ເບິດມື້ເລີຍ ຕັ້ງແຕ່ມື້ຄືນນີ້. ໄປກໍຄືໄປນະ ໄປຮອບໆ. ຄັນບໍ່ໄປກະ ມັນເຄີຍໄປແລ້ວ ມັນຢາກໄປເລື້ອຍໆ ແລ້ວຂ້ອຍ. ສະບາຍດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງຝັ່ງໄທທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ມື້ນີ້ອາກາດພໍ່ແມ່ພີ່ນ້ອງ ລົມໜາວແຮງໆ ທາງປະເທດລາວ ປະເທດໄທ ຕ່າງປະເທດ ສະພາບອາກາດເປັນຈັ່ງໃດນໍ? ມື້ນີ້ບ່າວນົງຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງມາຫານ້ອງລອຍ. ຫຼາຍຄົນກໍໃຫ້ມາຢ້ຽມຢາມຖາມຂ່າວນ້ອງລອຍເປັນຈັ່ງໃດ ຢູ່ດີມີແຮງ ໃຫ້ມາເບິ່ງມາຢ້ຽມມາຢາມ. ມື້ນີ້ບ່າວນົງກໍເລີຍມີໂອກາດມາ ພໍ່ແມ່ພີ່ນ້ອງ ແຕ່ບໍ່ຮູ້ວ່ານ້ອງລອຍເພິ່ນຢູ່ເຮືອນບໍ່ນໍ? ນະ ຊ່ວງນີ້ອາກາດໜາວແຮງ ມາຖາມການຢູ່ການກິນຂອງນ້ອງລອຍເປັນຈັ່ງໃດເນາະ ເພາະວ່າຍາມນີ້ເພິ່ນກະ ອາກາດໜາວແຮງ ພໍ່ແມ່ພີ່ນ້ອງ ໜາວແຮງໆ ຈົນແບບວ່າຍາມກາງຄືນນີ້ ປາດໂທ້ ຖ້າຜູ້ເຖົ້າຜູ້ແກ່ນີ້ແຮງຢູ່ຍາກ ພໍ່ແມ່ພີ່ນ້ອງ. ຄັນເດັກນ້ອຍໄຄແດ່ ຜູ້ເຖົ້າຜູ້ແກ່ນີ້ຢູ່ຍາກ ເດັກນ້ອຍເປັນຫວັດເປັນໄຂ້ເປັນໄອຫຼາຍຊ່ວງນີ້ ພໍ່ແມ່ພີ່ນ້ອງນະ. ຕໍ່ໄປພີ່ນ້ອງ ນ້ອງລອຍເພິ່ນຢູ່ເດີ ພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບ. ເປັນຈັ່ງໃດ ຢູ່ດີມີແຮງ ມາພີ້ແດ່. ຄືໄດ້ຢູ່ບ້ານຜູ້ດຽວມື້ນີ້? ບຸນເພັງໄປໃສ? ເປັນໃດຄື ຂ້ອຍເມື່ອຍເຈັບອັນນີ້ ໂອ້ຍ ຈະເຈັບຫຍັງອີກ? ຮະ? ເຈົ້າແທງບໍ່? ແມ່ນ. ກະແທງແຕ່ມັນຫັ້ນເດ ມັນບໍ່ດີ ໃສ່ນ້ຳອີກ ຫານ້ຳເຮັດໃຫ້. ຢາກບ້ອງຫູ ແທງຈັກມື້ແລ້ວນະ? ສາມສີ່ມື້. ປາດໂທ້ ເຈັບຄືນແລ້ວ ໃຫ້ມັນ ບຸນມີເປັນຈັ່ງໃດຄືຢາກໄຫ້? ຮະ ບຸນມີເປັນໃດ? ຈະເອ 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 ຢ່າ ເປັນໃດຄືໄຫ້? ຫາກະຕື່ນບໍ່? ຫິວເຂົ້າບໍ່ຈັກ? ຫາກະຕື່ນ. ຄິດວ່າເພິ່ນບໍ່ສະບາຍ. ໂອ້ ບໍ່ໄຫ້ ບໍ່ໄຫ້. ຄິດຮອດພໍ່ບໍ່? ຄິດຮອດພໍ່ເກິ່ງ ພໍ່ເກິ່ງໄປບຸນດອງ ໃຫ້ພີ່ນ້ອງ ໄປງານດອງຫຼານ ເບິດມື້ເລີຍ ຮອດມື້ ຮອດມື້ອື່ນພຸ້ນແຫຼະ. ມື້ແລງກໍຢ້ານນ້ອງລອຍນອນຜູ້ດຽວເດ້ ບໍ່ຈັກ ນອນຜູ້ດຽວນອນໄປ ນອນຄົນ ເຈັບຫົວ. ປວດຫູກໍປວດເນາະ. ມຶບໆຢູ່. ບໍ່ໃຫ້ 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 ອາລົມບໍ່ດີເລີຍ. ໃຫ້ກິນນົມແມ່ ກິນນົມ ກິນນົມ. ອ້ຳ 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 ນົມກໍບໍ່ຢາກບາດນີ້. ຄົນຫາກະຕື່ນອາລົມເສຍໄປພີ່ນ້ອງ ແມ່ນບໍ່? ຄືກັບເຮົາເດ້ເນາະ ຕື່ນໃໝ່ໆນີ້ອາລົມຢາກເສຍນີ້ເດ້. ຈັບໂທລະສັບແລ້ວມີແຮງໂລດ ຄັນມີແນວຫຼິ້ນ. ເປັນຈັ່ງໃດ ຍາມກາງຄືນກໍໜາວກໍເຢັນຢູ່ບໍ່? ລົມພັດເຂົ້າຢູ່ຕິ ຢູ່ທາງໃນ ຫຼືບໍ່ໄດ້ເຂົ້າໂລດ? ໄຄແນ່ຢູ່ດອກ. ປາດໂທ້ ສອງສາມມື້ນີ້ໜາວເນາະ ຢູ່ບ້ານເຮົາເນາະ. ອໍ ໂທ້ ໄຄແຕ່ວ່າຊຸມເຈົ້າບໍ່ໄດ້ເປັນຫວັດຄືຂ້ອຍ. ຂ້ອຍນີ້ເປັນຫວັດແລ້ວ ທັງເປັນຫວັດເປັນໄອ ຍັງເຫຼືອແຕ່ໄຂ້. ຢ້ານຂ້ອຍໄດ້ມາແຜ່ໃຫ້ເຈົ້າຢູ່ນີ້ ຕຽມໂລດເດີ. ຄັນເຈົ້າເປັນໄອນະແມ່ນໂລດ ຕິດຈາກຂ້ອຍແລ້ວ. ປາດໂທ້ ໜາວແບບນີ້ໄດ້ອາບນ້ຳຢູ່ບໍ່ເຈົ້າ? ຄົນມີນອນກໍອາບນ້ຳຢູ່. ບໍ່ຄ່ອຍຢູ່ດອກເນາະ ມັນຍາກ. ບໍ່ໄປກໍໄດ້ດອກເຈົ້າ ໃຫ້ອ້າຍເກິ່ງໄປຜູ້ດຽວ. ເຈົ້າເຝົ້າເຮືອນ ບຸນເພັງກໍຢູ່ພຸ້ນເນາະ. ຂາດແຕ່ລູກນ້ອຍເນາະ. ດີແລ້ວ. ມື້ນີ້ຮູ້ສຶກວ່າງຽບແຮງເນາະ ໃນເຮືອນຫັ້ນ. FC ໃຫ້ມາຢ້ຽມມາຢາມ ເພາະວ່າບໍ່ມີຜູ້ໃດມາຫາຫຼາຍມື້ແລ້ວເດ້ເນາະ. ບ່າວລາວເພິ່ນກໍບໍ່ໄດ້ມາບໍ່? ບໍ່ໄດ້ເຫັນເພິ່ນມາດົນແລ້ວພີ່ນ້ອງ. ຊິເຫຼືອແຕ່ຂ້ອຍເດ້ບັດນີ້. ຊິເຫຼືອແຕ່ຂ້ອຍແລ້ວມາຫາ. ບ່າວວຽງ ບ່າວຈອຍບໍ່? ບ່າວລາວຢ້ານໄປຢູ່ບ້ານຈັດສັນພຸ້ນ. ບໍ່? ຢູ່ບ້ານຈັດສັນ. ເພິ່ນວ່າບໍ່? ແມ່ນ. ຜູ້ໃດບ້ານຈັດສັນ? ຢູ່ບ້ານໜອງເດັນ. ມື້ໜ້າມື້ໃນຊິໄປບ້ານຈັດສັນຄືກັນນະຂ້ອຍວ່າ. ຢູ່ບ້ານຈັດສັນ. ຫາໝ່ອງໃໝ່ເດ້ ເຊົາແລ້ວເດ້. ຢາກກິນນົມ. ມັນກໍຕື່ນ. ອາລົມບໍ່ດີ. ອ້າຍເກິ່ງຫາກະຕື່ນ ອາລົມບໍ່ດີແລ້ວລາວວ່າ ຢາກກວນ. ຄິດວ່າເພິ່ນເປັນໄຂ້ດອກ ເຫັນໜ້າຕານ້ຳມູກນ້ຳຕາອອກ ຄິດວ່າບຸນມີເປັນໄຂ້ບໍ່ສະບາຍອີກແລ້ວ. ໂອ້ໂຕ ອາກາດແບບນີ້ເປັນໄຂ້ເປັນອັນນີ້ງ່າຍເດ. ເດັກນ້ອຍຫຼາຍຄົນກໍເປັນໄຂ້ຫຼາຍເດ້ ຂອງມັນ. ຂະໜາດຜູ້ໃຫຍ່ຄືເປັນຫວັດເປັນອີ່ຫຍັງຢູ່. ແມ່ນ ຂະໜາດຜູ້ໃຫຍ່ຍັງເປັນຫວັດ. ຜູ້ໃຫຍ່ເປັນໄອ ເປັນຫວັດ ເປັນຫຍັງ. ເທີ ອັນນີ້ ໄປແມ່ ວັນເພັງໄປແມ່ ໄປແມ່ ໃຫ້ລູກໄປນຳ. ວ່າ ແມ່ນ ເພາະວ່າເພິ່ນ ແມ່ເພິ່ນບໍ່ໄປວ່າຊະ. ໂອ້ຍ ບໍ່ໄປ ບໍ່ມາ ບໍ່ໄປ ເຮົາໄປຜູ້ດຽວເນາະ. ເຂົາຢາກໃຫ້ໄປຊ່ອຍງານນະ. ງານລູກຂະໜາດຢູ່ຊ່າງນີ້ບໍ່ຢູ່ ມັນເປັນເຂົາ. ຂ້ອຍເຫັນຢູ່ເຊົ້ານີ້ ລູກບໍ່ຢູ່. ເລື້ອຍໆເພິ່ນກໍໄປ ເພາະວ່າບຸນມີບໍ່ຢາກໃຫ້ໄປອຸ້ມເນາະ. ລາວຢາກໃຫ້ແບບ ລາວຢາກໃຫ້ປ່ອຍຫຼິ້ນ ລາວຢາກ ໄປໂລດ ເຈົ້າຫັ້ນ ໄປຊ່ອຍ ໄປເຮັດຫຍັງ. ໄປຫາບຸນມີເຈົ້າເອົາໂລດ ມື້ໃດເຈົ້າເອົາໂລດ. ມື້ແລງເຂົາຊິສະຫຼອງກັນເບິດຄືນລະມື້ແລງນະ. ສຽງດັງແລ້ວຕູ້. ອໍ ໂຕ. ເອົ້າ ຜູ້ໃດນ້ອຍໆນະ ບຸນເພັງບໍ? ຂ້ອຍຊິໄປນຳ. ຜູ້ໃດຢູ່ໃນເຮືອນນ້ອຍໆນະ ຄືບຸນເພັງເສື້ອດຳ. ໃຊ່ ເດ້ ລູກເຂົາເຈົ້າບໍ? ເອີ ບຸນມີ. ເອີ ຄືເຫັນໜ້າຈັ່ງຊັ້ນ ໄອ້ເກິ່ງເອີຍ. ຊິນອນຕໍ່ແລ້ວນະ ນົມກໍກິນໄດ້ແຕ່ຂ້າງດຽວ. ໂອ້ຍ ໂຕ. ຮະ? ເອີ ໂອ້ ຂ້ອຍກໍເປັນຫວັດເປັນໄອເລີຍນີ້. ຢູ່ດົນບໍ່ໄດ້ ຈັ່ງຈະຕິດ ຕາຂ້ອຍກໍຊິຫຼັບເລີຍ. ຕິດໄວແທ້ຫວັດ. ບໍ່ ບໍ່ ບໍ່ໄດ້ໄປ. ໄປຢູ່ມື້ແລງ ຖ້າ ປົກກະຕິຂ້ອຍບໍ່ມັກມ່ວນ ບໍ່ມັກອັນນີ້ດອກ. ບໍ່ມັກໄປກິນເຫຼົ້າກິນຢາ. ຄ່ຳມາກໍເຂົ້າຫ້ອງນອນແລ້ວກໍແລ້ວ ຕື່ນຂຶ້ນມາໄປງານຕໍ່. ມັນເບິດຍາມມ່ວນແລ້ວ. ຂ້ອຍຮູ້ຕອນນັ້ນ ເຈົ້າໄປໃຫ້ບັກຂາມຕອນນັ້ນ ຜ່ອນບໍ່ໄດ້. ຮະ ເຈົ້າຄືຮູ້? ອ້າວ ຜູ້ໃດບອກ? ອັນນັ້ນບອກ ຂ້ອຍຮູ້ແລ້ວ. ເອີ ຂ້ອຍໄປໃຫ້ລາວຫັ້ນແຫຼະ. ຕີດຶກ ຂຶ້ນເອົາຂາມ. ບໍ່ ຂ້ອຍກໍໄປໃຫ້ຫຼາຍໆຄົນ ໃຫ້ເອື້ອຍພອນ ອ້າຍແດງ ຊ່າງແດ່ ກະເຊີນນຳມັນຫຼາຍ ກັບໄປຢາຍເຂົາ. ອັນນັ້ນຊິໄປທາງ ເອົາຂຶ້ນເອົາຂາມຫາຄົນລະ. ຜູ້ໃດຖາມ? ຂ້ອຍ. ເອີ ເພື່ອນນ້ອງແດງກໍຈົບແລ້ວ ແລ້ວແລ້ວ. ແລ້ວບໍ່? ເຮືອນຄົວນີ້ກໍແລ້ວ ຫ້ອງນ້ຳກໍແລ້ວ. ວ່າລາວກໍຊິ ຈັກວ່າຊິໄດ້ມາບໍ່ບຸ ດົນໆມາເທື່ອໄດ້ບາດ. ໃຫ້ລາວເພິ່ນນັ້ນແຫຼະ ບ່າວລາວ. ດຽວເຮືອນດຽວຊານແຫຼະ. ແນ່ ຫຼັບອີກແລ້ວບາດ ໄອ້ເກິ່ງນ້ອຍນີ້. ໄປ ໃຜຊິໄປກຸງເທບ? ໄອ້ເກິ່ງນະ. ເອີຍ ລາວເວົ້າເອງບໍ່? ຮະ? ໄອ້ເກິ່ງຊິໄປກຸງເທບ? ໂອ້ຍ ຫາເງິນເກັບ ຫາເງິນເກັບເງິນຊື້ລົດໄຖ. ໄປທີ່ເຈົ້າຄົນບໍ່ມີເລີຍ. ໂອ້ຍ ບໍ່ລອດດອກ. ຄັນລາວໄປກຸງເທບ ຜູ້ໃດຊິຢູ່ກັບເຈົ້າ? ຍາມເຈັບຍາມໄຂ້ເດ້ຫັ້ນ. ບໍ່ມີເງິນຈ້ະ. ເອີ ເຈົ້າລະຊິລຳບາກຍາມເຈັບຍາມໄຂ້. ເຈົ້າເຈັບ ລຳບາກ. ເຈົ້າເຈັບລຳບາກ. ຄັນລູກເຈົ້າເຈັບຍັງວ່າໄຄ ເຈົ້າເບິ່ງ. ຕົວນີ້ມັນເປັນໃຫຍ່ໂພດ. ຄັນບຸນເພັງໃຫຍ່ຮູ້ຄວາມ ໄຄຢູ່ ຮູ້ຈັກທຳງານ ທຳການຊ່ອຍແມ່. ບາດຕໍ່ໄປພີ່ນ້ອງ ຢູ່ດີມີແຮງຄືເກົ່າແຫຼະເນາະ ເອື້ອຍລອຍເນາະ. ບໍ່ໄດ້ເປັນຫຍັງຕິຊ່ວງນີ້? ບໍ່ໄດ້ເປັນຫຍັງ. ບໍ່ໄດ້ເປັນຫຍັງເນາະ. ເອີ ຝາກບອກ FC ເພິ່ນແດ່. ບໍ່ໄດ້ເປັນຫຍັງ. ເອີ ຊ່ວງນີ້ບໍ່ໄດ້ເປັນຫຍັງ. ໂດຍ. ຢູ່ດີມີແຮງຄືເກົ່າ. ໂດຍ. ເອີ ຕ່າງແຕ່ວ່າອາກາດເປັນຈັ່ງໃດ? ອາກາດຮ້ອນ. ຮະ? ອາກາດຮ້ອນ. ຮ້ອນຫຼືໜາວ? ໜາວ. ເອີ ໜາວ. ເອີ ອາກາດໜາວ. ມະດາອາກາດຮ້ອນ. ຂ້ອຍມາແຕ່ພຸ້ນເດ້ ຂ້ອຍມາແຕ່ເຮືອນນະດຳ ໃສ່ນ້ຳ. ຮະ? ໃສ່ນ້ຳ. ເອີ ໃສ່ຢູ່ໃສ? ໃສ່ນ້ຳ. ເອີ ຕົ້ມນ້ຳຮ້ອນບໍ່ນະ? ສ່ຳນີ້ກໍຕົ້ມນ້ຳຮ້ອນ. ເອີ ເອົາຮູດ ແບບວ່າເອົານ້ຳອຸ່ນມາໂປະໆໃສ່ນະບໍ່? ແມ່ນ ມັນບໍ່ດີ. ລະວັງມັນເປັນອັນນັ້ນເດີ ແທງບໍ່ເປັນນະ. ເອີ ບໍ່ເຫັນວ່າຫູໃຫຍ່ຂຶ້ນ ໃຫຍ່ຂຶ້ນ ເນື້ອງອກ. ເອົາອີຫຍັງແທງ ເອົາໄມ້ນີ້ບໍ່? ບໍ່. ເຂັມ. ເອີ ຈັກເອົາເຂັມອີຫຍັງອີຫຍາ ເຂັມອີຫຍັງແຫຼະ ເຂັມສັກຢາເຂົານະ. ແມ່ນ. ເອີ ເຈັບອີ່ຫຼີເນາະ. ມັນບໍ່ແມ່ນເຂັມອັນນັ້ນ. ມັນຄ່ອຍນອນຄືນນີ້ກໍບໍ່ຫຼັບເລີຍ ເຈັບອັນນີ້ນະ ໂອ້ຍ ຖືກອັນນີ້ອີກ ມັນຖືກ ເຈັບອັນນີ້ອີກ ມັນຖືກເສັ້ນແລ້ວມັນ ໄປເຈັບອັນນີ້. ຄິດຈັ່ງໃດຄືຢາກບ້ອງຫູ? ຢາກບ້ອງ ຢາກຕ່າງ ຢາກໃສ່ຕ່າງຫູ. ເຈັບຂະໜາດຢູ່ນີ້ ເຈັບອັນນີ້ ເຈັບອັນນີ້ ເພິ່ນລຸກບໍ່ໄດ້. ເປັນອາທິດພຸ້ນ ມັນຈັ່ງຊິ ອາທິດກວ່າພຸ້ນ ມັນຈັ່ງ ເບິ່ງນີ້ມັນແບບມັນຕຶງຂຶ້ນ ເປັນໄຕ ຄັນເຂົ້າຮ້ານນະບໍ່ໄດ້ເຈັບ ເຂົາເຮັດ ຄັນຢູ່ຮ້ານນະເຂົາຍິງຕັດໂລດ. ມັນບໍ່ດີໂຕນີ້ເວີຍ ໄປເອົາໃໝ່ໂລດ ແທງໃໝ່ໂລດ. ເອີ ແທງໃໝ່ອີກ. ຢ່າໄປແທງທົ່ວທີບໄດ໋ ມັນ ລອບໜຶ່ງ ມັນອັນຕະລາຍເດ້ ບາງເທື່ອເຮົາເຮັດບໍ່ເປັນ. ແຕ່ວ່າຂ້ອຍກໍບໍ່ເຄີຍເຫັນເນາະ ຂ້ອຍ ຕົງນີ້ ນີ້ ອັນນີ້ບໍ່ດີເລີຍ ດີເລີຍຕົວນີ້. ໂອ້ຍ ສະແດງວ່າເຄີຍໃຫ້ເຂົາເຈາະໃຫ້ແລ້ວ. ເອີ ເອີ ອົດເອົາຈ້ະ ເຄີຍເຈາະສາມເທື່ອ ສີ່ເທື່ອຈັ່ງຊອດ. ໄດ້ຈັ່ງໃດ ໄດ້ສີ່ເທື່ອເຈາະແລ້ວ ສີ່ເທື່ອເຈາະແລ້ວ ອັນເທື່ອທີໜຶ່ງເຈາະແລ້ວກໍຖອດອອກ ແລ້ວມັນກະອຸດ ຖອດອອກ ແລ້ວກໍມັນກະຕັນບໍ່? ແມ່ນ. ເອີ ຕັນແລ້ວກໍເຈາະໃໝ່. ເຈາະໃໝ່. ເອີ ອັນນີ້ກໍຄືຖອດອອກກ່ອນ ເຈາະໃໝ່. ຈັກວ່າມັນຖືກຮູເກົ່າ ມັນກໍເລີຍອັກເສບ. ຄືເຕີມ ເຕີມມື້ເຊົ້ານີ້ ເມື່ອຄືນນີ້ນອນບໍ່ຫຼັບ ເຈັບ. ອໍ ມັນເຈັບອັນນີ້ເນາະ ຄືຕົວນີ້ ເອົ້າ ນອນບໍ່ຫຼັບ ນອນປິ່ນໜ້າໄປທາງຕາເວັນຕົກແລ້ວເຈົ້າ. ເນາະ ເອີຍ ໃສ່ໃສ່ນານີ້ ມັນຕາຍຊະ ມັນລຳບາກ ເປັນຄົນມັນລຳບາກ. ເອີ ມັນກໍລຳບາກແຫຼະ ເປັນຄົນ ເຮົາບໍ່ມີພໍ່ແມ່ລ່ຳລວຍກໍລຳບາກນີ້ແລ້ວ. ຂະໜາດເອົາຜົວໄດ້ລຳບາກ. ຢູ່ຄົນດຽວກວ່າ ຜູ້ດຽວກໍລຳບາກຄືກັນແຫຼະ ຍາມເຈັບຍາມໄຂ້ ແຕ່ຢ່າວ່າສະບາຍແທ້. ສະບາຍ ຄັນບໍ່ມີຜູ້ໃດຍາມເຈັບຍາມໄຂ້ແຮງແລ້ວ ຄັນມີລູກຍັງໄຄແດ່. ອັນນີ້ກໍໄປເບິ່ງ ຄັນລູກເປັນງານ ເອີ ຍັງໄຄ ລູກບໍ່ເປັນວຽກນັ້ນຕິ. ມີລູກກໍຊັ້ນວ່າບໍ່ມີ ມີຜົວກໍຊັ້ນບໍ່ມີແລ້ວ ຄັນລູກບໍ່ມີ ບໍ່ເປັນວຽກເປັນງານ. ມີຜົວແລ້ວ ຊ່ຳມີຜົວ ຜົວບໍ່ມີກໍໄດ້. ເອີ ຍາມນີ້ກໍທຳມະດາ ຄັນບໍ່ທຸກມັນກໍບໍ່ຮູ້ຄວາມສຸກ. ຍາມເຈັບຍາມໄຂ້ ເຈົ້າບໍ່ເຈັບ ເຈົ້າເຈັບນະ. ເອົາ ສ່ຳນີ້ກ່ອນມື້ນີ້ ຂ້ອຍເປັນຫວັດແຮງ ຂ້ອຍຢູ່ດົນບໍ່ໄດ້ ຈັ່ງໃດຊຸມເຈົ້າຕິດ ໄປຊື້ຢາຢົງຢາກັນ. ຟັງສຽງບ່າວນົງກໍຮູ້ແລ້ວ ພໍ່ແມ່ພີ່ນ້ອງ ສຽງຄືເປັນຫວັດ ຈະມູກຕັນແດ່. ບັດນີ້ເບິດມື້ເລີຍ ຕັ້ງແຕ່ມື້ຄືນນີ້. ໄປກໍຄືໄປນະ ໄປຮອດນອກ ຄັນບໍ່ໄປກະ ເອີ ມັນເຄີຍໄປແລ້ວ ມັນຢາກໄປເລື້ອຍໆ ແລ້ວຂ້ອຍ. ອັນນີ້ເປັນ ເປັນຫວັດ ໄປເລື້ອຍໆ ໄປເລື້ອຍໆ. ຢູ່ແຕ່ໃນເຮືອນບໍ່ມ່ວນ ຢາກໄປນັ້ນໄປນີ້. ນີ້ແຫຼະ FC ຢາກໃຫ້ມາຫາເຈົ້າແຫຼະ ມາຫານ້ອງລອຍ ບຸນມີບຸນເພັງແດ່ ຍັງຂີ້ດື້ຄືເກົ່າບໍ່? ຢູ່ບ້ານກະລາພຸ້ນບໍ່? ມື້ໜ້າມາຕອນເຊົ້າໆ ຈັ່ງໄດ້ນັ່ງພິງແດດເນາະ. ອັນນີ້ຕອນບ່າຍແຫຼະ ເພິ່ນຢາກນອນແລ້ວແຫຼະ. ໂອ້ ສຽງລົມ ໄປເລື້ອຍ ໄປເລື້ອຍ. ນັ້ນແຫຼະ ຊິໄປຊື້ຢາມາກິນກັນ. ໄປຊື້ມາເຊົ້າ. ບໍ່ ແລ້ວພໍ່ຂ້ອຍເວົ້າວ່າລາວໄປຊື້ຢາ. ລາວຊິໄປຊື້ ບໍ່ໄດ້ໄປເລີຍ ໄປບ້ານໃຫຍ່. ສ່ຳນີ້ກ່ອນ ອຳລາພາຈາກໄປພີ່ນ້ອງ ເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ບຸນມີກໍຫຼັບໄປແລ້ວ ປຸ້ຍ ນອນລອບສອງແລ້ວ ລູກເພິ່ນໜາວ. ຂະໜາດເຈົ້າຍັງໜາວສ່ຳນີ້ ລູກເຈົ້າຊິສ່ຳໃດ? ເອົາຜ້າຫົ່ມມາຕຸ້ມໃຫ້ລາວຊະ. ເອົາ ພໍ່ແມ່ພີ່ນ້ອງ ບາຍບາຍ goodbye, see you again next time. ໂອ້ຍ.